ຈາກຄວາມປີຕິຍິນດີ, ຄວາມດີອົກດີໃຈຊື່ນຊົມນີ້ ຖືວ່າ ສປປ ລາວເຮົາກຳລັງສູ້ຊົນສະເໜີເອົາພິທີບາສີສູ່ຂວັນປູ່ເຍີຍ່າເຍີ ແລະ ເຂົ້າຕົ້ມເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳໃນນາມມະທຳຂອງມວນມະນຸດອີກເຈົ້າ ຫຼືວ່າ Intangible Cultural Heritage ຈາກອົງການຢູເນສໂກ ເພື່ອວ່າແນໃສ່ປົກປັກຮັກສາຮີດຄອງປະເພນີອັນດີງາມ ແລະ ກະສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳຂອງປະເທດ ໃຫ້ເປັນທີ່ໂດດເດັ່ນໃນເວທີສາກົນເຈົ້າ. ສຳລັບຄວາມພະຍາຍາມດັ່ງກ່າວນີ້ ແມ່ນວ່າໄດ້ຖືກລະບຸໄວ້ໃນຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດໄລຍະ 5 ປີ ຄັ້ງທີ 10 ເຊິ່ງນອນຢູ່ໃນແຜນວຽກຈຸດສຸມຂອງການພັດທະນາວຽກງານຖະແຫຼງຂ່າວໃຫ້ທັນສະໄໝ ແລະ ວ່ອງໄວ, ພ້ອມທັງສົ່ງເສີມວັດທະນະທຳທີ່ເປັນເອກະລັກຂອງຊາດລາວເຮົາໃຫ້ກ້າວໜ້າ ແລະ ສ້າງສັງຄົມໃຫ້ມີຄວາມສາມັກຄີເປັນປຶກແຜ່ນ ແລະ ສີວິໄລ. ໂດຍກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ເປັນຜູ້ສະເໜີໃນກອງປະຊຸມເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈັດຂຶ້ນເມື່ອບໍ່ດົນມານີ້. ເຈົ້າ, ສຳລັບພິທີສູ່ຂວັນ ຫຼືວ່າການບາສີ ແມ່ນພິທີກຳທາງຄວາມເຊື່ອທີ່ຝັງເລິກໃນວິຖີຊີວິດຂອງຄົນລາວມາຕັ້ງແຕ່ບູຮານນະການ. ຊາວລາວເຊື່ອວ່າຄົນເຮົາມີຂວັນ 32 ຂວັນທີ່ປົກປັກຮັກສາຮ່າງກາຍ. ພິທີນີ້ຈັດຂຶ້ນເພື່ອເອີ້ນຂວັນໃຫ້ກັບມາຢູ່ກັບເນື້ອກັບຕົວກັບຄີງ, ເປັນການອວຍພອນ, ສ້າງກຳລັງໃຈ ແລະ ຄວາມເປັນສິລິມຸງຄຸນໃນວາລະສຳຄັນຕ່າງໆ ເຊັ່ນວ່າ ງານແຕ່ງດອງ, ການຕ້ອນຮັບແຂກບ້ານແຂກເມືອງ, ການເກີດລູກໃໝ່ ຫຼື ການເດີນທາງໄກ. ຈຸດເດັ່ນຂອງພິທີແມ່ນວ່າພາຂວັນທີ່ປະດັບປະດາດ້ວຍດອກໄມ້ຢ່າງຈົບງາມ ແລະ ການຜູກແຂນດ້ວຍຝ້າຍສີຂາວ, ເຊິ່ງສະແດງເຖິງຄວາມຜູກພັນ ແລະ ຄວາມຮັກແພງຂອງຄົນໃນສັງຄົມ. ເຈົ້າ, ສຳລັບບຸນປູ່ເຍີຍ່າເຍີ ເປັນສັນຍະລັກແຫ່ງຄວາມເຄົາລົບນັບຖືບັນພະບຸລຸດ ແລະ ເທວະດາອົງຮັກສາເມືອງມໍລະດົກໂລກຫຼວງພະບາງ. ປູ່ເຍີ ແລະ ຍ່າເຍີ ແມ່ນໜ້າກາກສັກສິດທີ່ມີລັກສະນະໂດດເດັ່ນ ພ້ອມດ້ວຍສິງແກ້ວ, ສິງຄຳ. ທຸກໆປີໃນຊ່ວງເທດສະການບຸນປີໃໝ່ລາວ ຈະມີການອັນເຊີນໜ້າກາກປູ່ເຍີຍ່າເຍີ ອອກມາເຕັ້ນລຳສະແດງ ເພື່ອປັດເປົ່າສິ່ງຊົ່ວຮ້າຍ, ຂໍຝົນຟ້າໃຫ້ຕົກຕ້ອງຕາມລະດູການ ແລະ ອວຍພອນໃຫ້ປະຊາຊົນຢູ່ເຢັນເປັນສຸກ, ເຊິ່ງສະທ້ອນໃຫ້ເຫັນເຖິງຄວາມຜູກພັນລະຫວ່າງມະນຸດ, ທຳມະຊາດ ແລະ ຄວາມເຊື່ອດັ້ງເດີມອັນເປັນເອກະລັກ. ສຳລັບເຂົ້າຕົ້ມເຂົ້າຫຼາມບໍ່ພຽງແຕ່ເປັນອາຫານຫວານພື້ນເມືອງທີ່ແຊບຊ້ອຍເທົ່ານັ້ນ, ແຕ່ວ່າຍັງເປັນຕົວແທນຂອງຄວາມອຸດົມສົມບູນ, ພູມປັນຍາທ້ອງຖິ່ນ ແລະ ຄວາມສາມັກຄີໃນຊຸມຊົນ. ເຂົ້າຕົ້ມແມ່ນການນຳເອົາເຂົ້າໜຽວມາປຸງລົດຊາດ, ໃສ່ໄສ້ໝູ ຫຼື ກ້ວຍ, ຫໍ່ດ້ວຍໃບຕອງ ແລ້ວນຳໄປຕົ້ມ. ສ່ວນວ່າເຂົ້າຫຼາມ ແມ່ນການນຳເອົາເຂົ້າໜຽວປະສົມກະທິໃສ່ໃນບັ້ງໄມ້ໄຜ່ ແລ້ວນຳໄປເຜົາໄຟໃຫ້ສຸກ. ທັງສອງເມນູນີ້ເປັນສິ່ງທີ່ຂາດບໍ່ໄດ້ໃນງານບຸນປະເພນີຕ່າງໆ, ໂດຍສະເພາະແມ່ນບຸນຫໍ່ເຂົ້າປະດັບດິນ ແລະ ບຸນຫໍ່ເຂົ້າສະຫຼາກ ເພື່ອອຸທິດສ່ວນກຸສົນ ແລະ ແບ່ງປັນໃຫ້ກັນແລະກັນໃນຊຸມຊົນ. ການຊຸກຍູ້ທັງສາມລາຍການນີ້ຖືເປັນການຕໍ່ຍອດຄວາມພາກພູມໃຈຂອງຊາດ, ເນື່ອງຈາກເມື່ອບໍ່ດົນມານີ້ ສັງຄົມລາວກໍກຳລັງຮືຮາ ແລະ ຕື່ນເຕັ້ນເປັນຢ່າງຍິ່ງ ເມື່ອລາບ ເຊິ່ງເປັນອາຫານພື້ນເມືອງທີ່ມີຄວາມຄຸ້ນເຄີຍກັບຊີວິດຂອງຄົນລາວທຸກເຜົ່າ ໄດ້ປາກົດຢູ່ໃນເວັບໄຊຢ່າງເປັນທາງການຂອງອົງການຢູເນສໂກ ພ້ອມລໍຖ້າການປະກາດຮັບຮອງຢ່າງເປັນທາງການໃນເດືອນກັນຍາປີ 2026 ທີ່ຈະມາເຖິງນີ້.